ທົ່ວເມືອງນາຊາຍທອງມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 63,953 ຄົນ, ມີໜ່ວຍປ່ອນບັດ 75 ໜ່ວຍ. ໃນນີ້ລວມມີໜ່ວຍປ່ອນບັດຂອງກຳລັງ ປກສ ປກຊ ຫ້າໜ່ວຍ. ປັດຈຸບັນທົ່ວເມືອງແມ່ນມີຄວາມພ້ອມຮອບດ້ານໃນການກະກຽມປ່ອນບັດເລືອກຕັ້ງຊຸດນີ້. ໃນວັນທີ 16 ກຸມພາ 2026, ທ່ານ ສຸລິວັນ ພົມມະຫາໄຊ ເລຂາຄະນະບໍລິຫານງານພັກເມືອງນາຊາຍທອງ, ປະທານຄະນະກຳມະການເລືອກຕັ້ງຂັ້ນເມືອງນາຊາຍທອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ກ່ຽວກັບການກະກຽມຄວາມພ້ອມໃນການດຳເນີນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ພາຍໃນເມືອງນາຊາຍທອງ ໃຫ້ຮູ້ວ່າ ຄະນະກຳມະການເລືອກຕັ້ງເມືອງນາຊາຍທອງ ໄດ້ຜັນຂະຫຍາຍ ແລະ ຈັດຕັ້ງບັນດາໜ້າວຽກທີ່ກ່ຽວກັບການກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຢູ່ເມືອງນາຊາຍທອງຕາມຂັ້ນຕອນ ແລະ ໄດ້ອອກມະຕິວ່າດ້ວຍການແຕ່ງຕັ້ງ ແລະ ການເຄື່ອນໄຫວຂອງບັນດາອະນຸກຳມະການຊ່ວຍວຽກ ເຊິ່ງປະກອບດ້ວຍຫ້າອະນຸກຳມະການ, ຈັດຕັ້ງເຜີຍແຜ່ເຊື່ອມຊຶມບັນດາເອກະສານສຳຄັນຕ່າງໆ ໃຫ້ຄະນະປະຈຳພັກເມືອງ, ຄະນະພັກເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ, ຄະນະກຳມະການເລືອກຕັ້ງຂັ້ນເມືອງ ແລະ ບັນດາບ້ານໃນທົ່ວເມືອງ. ມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 63,953 ຄົນ, ຍິງ 32,224 ຄົນ, ມີໜ່ວຍປ່ອນບັດ 75 ໜ່ວຍ. ໃນນີ້ລວມມີໜ່ວຍປ່ອນບັດຂອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບຫ້າໜ່ວຍ, ໄດ້ກຳນົດຈຸດລົງໂຄສະນາຫາສຽງສະມາຊິກສະພາແຫ່ງຊາດຊຸດທີ 10 ຈຳນວນ 10 ຈຸດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງເມືອງນາຊາຍທອງ ຈຳນວນ 13 ຈຸດ. ທົ່ວເມືອງນີ້ເນາະ ມີຜູ້ມີສິດປ່ອນບັດເລືອກຕັ້ງທັງໝົດຢູ່ 65,953 ຄົນ, 63,953 ຄົນ. ມີໜ່ວຍປ່ອນບັດຢູ່ 75 ໜ່ວຍ, ໃນນີ້ລວມມີໜ່ວຍປ່ອນບັດຂອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບຢູ່ສີ່ໜ່ວຍ. ອະນຸກຳມະການໂຄສະນາ ແລະ ປຸກລະດົມຂະບວນການນີ້ ໄດ້ກຳນົດຈຸດລົງໂຄສະນາຫາສຽງຂອງສະມາຊິກສະພາແຫ່ງຊາດຊຸດທີ 10 ນີ້ຈຳນວນ 10 ຈຸດ, ເຊິ່ງເພິ່ນໄດ້ເລີ່ມລົງມາສົມທົບກັບເມືອງເນາະ ມາໂຄສະນາຫາສຽງໃນມື້ນີ້ເອງເນາະ ວັນທີ 16 ແລະ ຈະດຳເນີນຮອດມື້ວັນທີ 17 ເດືອນ 2 ນີ້. ສຳລັບຈຸດຂອງຜູ້ທີ່ສະໝັກເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ນີ້ ແມ່ນພວກເຮົາກຳນົດຢູ່ 13 ຈຸດ, ເຊິ່ງດຳເນີນມາຕັ້ງແຕ່ວັນທີ 7 ເນາະ, ຄາດວ່າຈະຮອດວັນທີ 19 ຈຶ່ງຈະສຳເລັດເນາະ. ກຳນົດຂອງການລົງໂຄສະນາຫາສຽງຂອງ ສສນວ ນີ້ແມ່ນ 9 ວັນ ແລະ ໄດ້ສຳເລັດໃນການຕິດໂປສເຕີປະຫວັດຂອງຜູ້ສະໝັກ ສສຊ ແລະ ຈຳນວນ 25 ທ່ານ ແລະ ສສນວ ເຂດເລືອກຕັ້ງເມືອງນາຊາຍທອງນີ້ຈຳນວນເຈັດທ່ານ ຢູ່ພາຍໃນ 75 ໜ່ວຍປ່ອນບັດເລືອກຕັ້ງທົ່ວເມືອງ. ໄດ້ຊຸກຍູ້ຕິດປ້າຍຄຳຂວັນຢູ່ສຳນັກງານອົງການ, ອົງການພັກລັດ, ໜ່ວຍທຸລະກິດ ແລະ ສະຖານທີ່ການສຶກສາຢູ່ເຂດຊຸມຊົນ, ຄາດວ່າຈະຕິດເພີ່ມຕື່ມກ່ອນໃຫ້ຮອດກ່ອນມື້ເລືອກຕັ້ງ. ປະຕິບັດຕາມແຈ້ງການຂອງອະນຸກຳມະການໂຄສະນາ ແລະ ປຸກລະດົມຂະບວນການຂັ້ນນະຄອນຫຼວງວຽງຈັນ ກ່ຽວກັບການໂຄສະນາເຜີຍແຜ່ຄລິບສຽງໃຫ້ແກ່ການເລືອກຕັ້ງໃຫ້ບັນດາ 54 ບ້ານ ແລະ ໄດ້ມີການໂຄສະນາຜ່ານໂທລະໂຄ່ງຂອງບ້ານປະຈຳທຸກໆວັນ ທັງເຊົ້າ ແລະ ແລງເນາະ, ທັງ 54 ບ້ານແມ່ນພວກເຮົາໄດ້ເຮັດເປັນປົກກະຕິ. ສຳລັບອະນຸກຳມະການປ້ອງກັນຊາດປ້ອງກັນຄວາມສະຫງົບນີ້ ແມ່ນພວກເຮົາໄດ້ປຸກລະດົມ ແລະ ໃຫ້ເປັນກຳລັງແຮງທົ່ວປວງຊົນຮອບດ້ານ ເພື່ອເຂົ້າຮ່ວມໃນວຽກງານປ້ອງກັນຊາດປ້ອງກັນຄວາມສະຫງົບ, ເພີ່ມທະວີການກໍ່ສ້າງຮາກຖານການເມືອງ, ຕິດຕາມກຳແໜ້ນສະພາບຮອບດ້ານຢູ່ຮາກຖານຢ່າງໃກ້ຊິດ, ຖືເອົາການສະກັດກັ້ນບໍ່ໃຫ້ມີການເກີດສະພາບອັນໃດເປັນຕົ້ນຕໍ ແລະ ເອົາການແກ້ໄຂຢ່າງທັນການນັ້ນເປັນຫຼັກ ແລະ ໄດ້ມີການຖືເອົາສິດປະສິດທິຜົນເປັນສິ່ງສຳຄັນ, ເດັດດ່ຽວຫັນທຸກກຳລັງຂອງກົມກອງເຂົ້າສູ່ລະບົບກຽມພ້ອມໃນລະດັບສູງ, ຮັດແໜ້ນກຳລັງກອງຫຼອນເຂົ້າສູ່ການປະຈຳການ, ເຄື່ອນໄຫວປ້ອງກັນຂອບເຂດທ້ອງຖິ່ນຂອງຕົນໃຫ້ມີຄວາມສະຫງົບປອດໄພ 100% ສົມທົບແໜ້ນກັບກຳລັງຫຼວງ, ກຳລັງທ້ອງຖິ່ນທີ່ຕັ້ງທັບຢູ່ໃນຂອບເຂດພື້ນທີ່ ເຮັດໜ້າທີ່ປ້ອງກັນບໍລິເວນເຂດໃກ້ຄຽງກົມກອງໃຫ້ມີຄວາມສະຫງົບ 100%. ປ້ອງກັນຂອບເຂດພື້ນທີ່ສຳຄັນ, ບັນດາຂົວ, ບັນດາສາມແຍກ, ສີ່ແຍກ, ເສັ້ນທາງດ່ວນ, ທາງລົດໄຟ ແລະ ຕັ້ງດ່ານປ້ອງກັນຈຸດເຂົ້າອອກຈຳນວນສີ່ຈຸດ. ນຳໃຊ້ກຳລັງຂອງກອງບັນຊາການທະຫານເມືອງຈຳນວນ 68 ສະຫາຍ ແລະ ກຳລັງ ປກສ ຂອງເມືອງຈຳນວນ 166 ສະຫາຍ, ກຳລັງກອງຫຼອນປ້ອງກັນຮີບບັດຈຳນວນ 520 ສະຫາຍ ແລະ ກຳລັງກອງເຄື່ອນຕັ້ງ, ກຳລັງກອງທັບທີ່ຕັ້ງຢູ່ພາຍໃນເມືອງຂອງພວກເຮົາ ເຊິ່ງຂຶ້ນກັບສາຍຕັ້ງຈຳນວນ 74 ສະຫາຍ. ນອກນັ້ນຍັງໄດ້ຈັດຕັ້ງກຳລັງສຳຮອງກຽມພ້ອມຂອງກອງບັນຊາການທະຫານເມືອງຈຳນວນ 30 ສະຫາຍ, ມີພາຫະນະບັນຊາ ແລະ ຂົນສົ່ງກຳລັງຈຳນວນ 12 ຄັນ ແລະ ຢູ່ໜ່ວຍເລືອກຕັ້ງແຕ່ລະຈຸດຫັ້ນຈະມີອ້າຍນ້ອງປ້ອງກັນຄວາມສະຫງົບປະຈຳຢູ່ສີ່ໜ່ວຍ ສົມທົບກັບບັນດາກອງຫຼອນທີ່ຢູ່ໃນພື້ນທີ່ດັ່ງກ່າວ. ມາຮອດປັດຈຸບັນນີ້, ການກະກຽມຄວາມພ້ອມໃຫ້ແກ່ການເລືອກຕັ້ງຢູ່ເມືອງນາຊາຍທອງ ແມ່ນສາມາດປະຕິບັດສຳເລັດຕີລາຄາໄດ້ 90% ຂອງໜ້າວຽກທັງໝົດກ່ຽວກັບການເລືອກຕັ້ງຢູ່ຂັ້ນບ້ານ, ຍັງແຕ່ການປັບປຸງສະຖານທີ່, ເວທີ ແລະ ການຈັດວາງໂຕະບ່ອນຮັບໃບຢັ້ງຢືນຈາກຜູ້ມີສິດປ່ອນບັດເລືອກຕັ້ງ, ບ່ອນລົງຄະແນນສຽງໃຫ້ຖືກຕ້ອງຕາມແຜນວາດ ແລະ ລະບຽບການຂອງຂັ້ນເທິງວາງອອກ. ພ້ອມນີ້ທ່ານຍັງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ, ເວົ້າລວມເວົ້າສະເພາະກໍຄືຊາວເມືອງນາຊາຍທອງ, ຜູ້ທີ່ມີອາຍຸ 18 ປີຂຶ້ນໄປ ໃຫ້ພ້ອມພຽງກັນອອກມາໃຊ້ສິດຂອງຕົນເອງ. ແລະ ຂ້າພະເຈົ້າໃນນາມຕາງໜ້າໃຫ້ແກ່ຄະນະກຳມະການເລືອກຕັ້ງຂັ້ນເມືອງນາຊາຍທອງ ກໍຄືໃນນາມສ່ວນຕົວເນາະ ກໍຂໍຮຽກຮ້ອງໃຫ້ແກ່ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ເວົ້າລວມ ເວົ້າສະເພາະກໍຄືຊາວເມືອງນາຊາຍທອງຂອງພວກເຮົາ ຜູ້ທີ່ມີສິດປ່ອນບັດເລືອກຕັ້ງ ເຊິ່ງມີອາຍຸແຕ່ 18 ປີຂຶ້ນໄປ ຈົ່ງພ້ອມພຽງຮຽງໜ້າກັນອອກມາໃຊ້ສິດຂອງຕົນຕາມທີ່ໄດ້ກຳນົດໄວ້ຢູ່ໃນລັດຖະທຳມະນູນຂອງ ສປປ ລາວ ພ້ອມທັງສູ້ຊົນປະຕິບັດໃຫ້ໄດ້ຕາມສີ່ຄາດໝາຍ ກໍຄື ໜຶ່ງ ໃຫ້ມີຜູ້ປ່ອນບັດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນຕາມຈຳນວນ 100%. ສອງ ໃຫ້ຜູ້ມີສິດເລືອກຕັ້ງຮູ້ນຳໃຊ້ສິດຂອງຕົນໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການໃຫ້ໄດ້ 100%. ສາມ ໃຫ້ຮັບປະກັນວຽກງານຄວາມສະຫງົບປອດໄພ ໂດຍສະເພາະແມ່ນວຽກງານ ປກສ ປກຊ ໃຫ້ໄດ້ 100% ແລະກະສີ່ ໃຫ້ຮັບປະກັນການປ່ອນບັດເລືອກຕັ້ງມີຄວາມໂປ່ງໃສ ສຳເລັດຕາມກຳນົດເວລາທີ່ຄາດໝາຍໄວ້ 100%.